ໃນວັນທີ 12 ມີນາ 2026 ໜ່ວຍຊາວໜຸ່ມຫ້ອງການກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບການປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2025 ແລະ ວາງທິດທາງແຜນການເຄື່ອນໄຫວປະຈຳປີ 2026 ພາຍໃຕ້ການເປັນປະທານຮ່ວມຂອງສະຫາຍ ພົງສະຫວັນ ລາດທິຈັກ ກຳມະການໜ່ວຍພັກຮາກຖານຫ້ອງການ, ຮອງເລຂາຄະນະບໍລິຫານງານຊາວໜຸ່ມກະຊວງການເງິນ ແລະ ສະຫາຍ ເພັດຖາວອນ ໝື່ນສຸພົມ ຄະນະບໍລິຫານງານຊາວໜຸ່ມກະຊວງການເງິນ, ເລຂາໜ່ວຍຊາວໜຸ່ມຫ້ອງການ, ມີບັນດາສະຫາຍເລຂາ, ຮອງເລຂາໜ່ວຍຊາວໜຸ່ມບັນດາກົມອ້ອມຂ້າງກະຊວງການເງິນ ແລະ ສະມາຊິກຊາວໜຸ່ມພາຍໃນຫ້ອງການເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ເພັດຖາວອນ ໝື່ນສຸພົມ ໄດ້ຂຶ້ນຜ່ານບົດສະຫຼຸບຜົນງານການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2025 ເຊິ່ງເຫັນວ່າໜ່ວຍຊາວໜຸ່ມຫ້ອງການມີຜົນງານສຳເລັດຫຼາຍດ້ານ. ພ້ອມກັນນັ້ນ, ກອງປະຊຸມຍັງໄດ້ຜ່ານມະຕິຕົກລົງແຕ່ງຕັ້ງຮັບຮອງຄະນະບໍລິຫານງານຊາວໜຸ່ມຫ້ອງການຊຸດທີ 5, ມະຕິແຕ່ງຕັ້ງກອງເລຂາ ແລະ ໜ່ວຍງານຊ່ວຍວຽກ. ນອກຈາກນີ້ ຍັງເຜີຍແຜ່ຄຳແນະນຳກ່ຽວກັບການຈັດຕັ້ງປະຕິບັດວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຂອງຂະແໜງການເງິນ, ນຳສະເໜີວຽກງານຫັນເປັນທັນສະໄໝ ແລະ ຮັບຟັງການປະກອບຄຳເຫັນ ແລະ ແລກປ່ຽນບົດຮຽນຕົວຈິງຈາກໜ່ວຍກຳມະບານ, ສະຫະພັນແມ່ຍິງຫ້ອງການ ແລະ ສະມາຊິກຊາວໜຸ່ມ ເພື່ອນຳເອົາເນື້ອໃນຄຳແນະນຳດັ່ງກ່າວໄປໝູນໃຊ້ໃຫ້ປາກົດຜົນເປັນຈິງ. ໂອກາດນີ້, ສະຫາຍ ພົງສະຫວັນ ລາດທິຈັກ ໄດ້ເນັ້ນໃຫ້ສະມາຊິກຊາວໜຸ່ມຫ້ອງການທຸກສະຫາຍ ສືບຕໍ່ເອົາໃຈໃສ່ປະຕິບັດຂໍ້ແຂ່ງຂັນສີ່ບຸກ, ບຸກດ້ານແນວຄິດ, ດ້ານຝຶກຝົນຫຼໍ່ຫຼອມຮ່ຳຮຽນ, ດ້ານການປັບປຸງກໍ່ສ້າງການຈັດຕັ້ງ ແລະ ບຸກດ້ານວິຊາສະເພາະ ໃຫ້ຕິດພັນກັບພາລະບົດບາດການເປັນເສນາທິການທີ່ດີ, ພ້ອມທັງຮຽກຮ້ອງໃຫ້ຊາວໜຸ່ມເຊີດຊູຄວາມເປັນເຈົ້າການ ແລະ ເປັນກຳລັງແຮງຕະລຸມບອນໃນທຸກຂົງເຂດວຽກງານ, ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມມີໜ້າ, ກ້າຫານປ່ຽນແປງຈິນຕະນາການ, ສະກັດກັ້ນແນວຄິດຄອງເດີມ, ຂີ້ຄ້ານ, ມັກງ່າຍ, ເປັນຜູ້ບໍລິຫານທີ່ດີ, ຫຼຸດຜ່ອນຂອດຂັ້ນທີ່ສ້າງຄວາມຫຍຸ້ງຍາກໃຫ້ປະຊາຊົນ ແລະ ຜູ້ໃຊ້ບໍລິການ, ຫັນທິດລົງກໍ່ສ້າງຮາກຖານປະຕິບັດທິດນຳສາມສ້າງ ແລະ ອອກແຮງຊອກຮູ້ຮ່ຳຮຽນເພື່ອພັດທະນາຕົນເອງໃຫ້ມີຈັນຍາບັນການເງິນທີ່ດີ, ປັບປຸງການຈັດຕັ້ງຊາວໜຸ່ມໃຫ້ໜັກແໜ້ນ, ເຂັ້ມແຂງ ແລະ ສ້າງມະຫາຊົນຜູ້ມີເງື່ອນໄຂເພື່ອຂະຫຍາຍເຂົ້າເປັນສະມາຊິກພັກ. ໃນຕອນທ້າຍ, ປະທານກອງປະຊຸມໄດ້ສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງຄະນະບໍລິຫານງານຊາວໜຸ່ມກະຊວງການເງິນ, ຊາວໜຸ່ມຫ້ອງການຈະກາຍເປັນກຳລັງແຮງຫຼັກ ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວິໄສທັດ ແລະ ຍຸດທະສາດການພັດທະນາການເງິນແຫ່ງລັດໃຫ້ບັນລຸຜົນສຳເລັດຢ່າງຈົບງາມ.